ສະບາຍດີຕອນເຊົ້າພີ່ນ້ອງ. ມື້ນີ້ຂຶ້ນມາເບິ່ງໄຮ່ມັນເນາະ, ຊິວ່າມາເບິ່ງກໍບໍ່ແມ່ນ ມາຫຼົກຫຍ້າເນາະ. ມັນນີ້ງາມຢູ່ເນາະ ງາມຢູ່ເດ້. ນີ້ ສວນມັນງາມຢູ່ເນາະ ມັນ ແຕ່ວ່າ ໂອ້ ຊູມໃຫ້ເບິ່ງຄັກໆ ເປັນຕາເບິ່ງຢູ່ ແຕ່ຫຍ້າຫັ້ນຕິເນາະ. ໂອ້ ຕາຍ ພຸ້ນເດີ ໂອ້ ຍັງຫຼາຍຂະໜາດ ເພາະວ່າຕິດພາລະກິດ ແລ້ວກໍມີແຕ່ແມ່ລາວຂຶ້ນມາ. ໂອ້ ມີແຕ່ແມ່ລາວຂຶ້ນມາອັນນັ້ນເນາະ ກຳລັງຂຶ້ນມາ. ນີ້ຊຸມຫຼົກແລ້ວ ພໍເບິ່ງຢູ່. ໂອ້ ຫຼາຍເຕີບເດ້ນີ້ ເພື່ອຊິແລ້ວນີ້. ມາແລ້ວ ຜ່ານໄປປະມານ 10-20 ນາທີ ຝົນເລີ່ມຕົກແລ້ວພີ່ນ້ອງ ເລີ່ມຕົກແລ້ວຝົນ. ໂອ້ ໂອ້ ກຳລັງຫຼົກ ນີ້ ໄດ້ຊ່ວງນີ້. ໂອ້ ງາມຫຼາຍຫຍ້າ ບໍ່ຕີເລີຍ. ໂອ້ ເອົ້າ ຝົນກໍຕົກ ໄຄແນ່ ແຕ່ວ່າບັນຍາກາດມັນດີມື້ນີ້ເນາະ ຄືຊິໂອເຄຢູ່ໃນການຫຼົກ. ຖ້າແດດນີ້ ໂອ້ ອັນຕະລາຍຫຼາຍ. ເອົ້າ ຍັງຫຼາຍຂະໜາດ. ໂອ້ ບັນຍາກາດຕອນທ່ຽງໆ ພີ່ນ້ອງ. ໂອ້ ລົມພັດເຢັນດີ ແດດກໍມາບົດອີກ. ໂອ້ ມັນກໍສຸດຍອດເລີຍເນາະ. ຖ້າເຮົາຫຼົກຫຍ້າໄດ້ໝົດນີ້ ມັນຈະງາມເນາະ. ນີ້ກໍພໍເບິ່ງແລ້ວ ຊ່ຳນີ້. ຫັ້ນໄຮ່ເຂົາກວ້າງເນາະ. ເຢັນດີ. ຈົນມາຮອດຍາມແລງເນາະພີ່ນ້ອງ ພາມາເບິ່ງຕົ້ນມັນຫຍັງ ໂຕເຮົາເສຍຫຍ້າອອກແລ້ວ ມັນກໍຊິງາມແດ່ໜ້ອຍໜຶ່ງເນາະ. ຍັງຊິຫຼາຍເຕີບເດ້ນີ້ຫຍ້າ. ໂອ້ ບັນຍາກາດຕອນແລງໆ ເນາະ ນີ້ ມາກັບແມ່ສອງຄົນ. ລົມພັດເຢັນດີ. ໂອ້ ສຸດຍອດເລີຍບັນຍາກາດ. ເຮົາພົບກັນຄລິບໜ້າພີ່ນ້ອງ.